ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງທຸກຄົນ ສະບາຍດີ ຍິນດີຕ້ອນຮັບ. ມື້ນີ້ກະອອກສວນເນາະ ອອກໄຮ່ ມາຈອບເບິ່ງຕົ້ນຢາງທີ່ປູກໄປແລ້ວ ໂຕເກົ່າກະປະມານ 5 ອາທິດເນາະທຸກຄົນ. ແຕ່ວ່າແຕ່ປູກ ຝົນກະບໍ່ຕົກເນາະ ແລ້ວຫຼັງຈາກນັ້ນມາປູກໂຕໃໝ່ນີ້ ຝົນກະຕົກເລີຍຕະຫຼອດເລີຍເນາະ ເກືອບ 2 ອາທິດແລ້ວ. ມາເບິ່ງນຳກັນເນາະທຸກຄົນເອີຍ. ໂອ້ ງົວເຂົ້າເນາະທຸກຄົນເອີຍ. ເບິ່ງນີ້ ມັນກິນມັນຕົ້ນນີ້. ປາໂທ້ ເຂົາເຈົ້າເຮັດແນວໃດເນາະພີ່ນ້ອງເອີຍ. ໂອ້ ຢາງເລີ່ມແຕກຍອດແລ້ວເນາະ. ຄັກໆໆ ແຕ່ວ່າຫຍ້າຍັງບໍ່ໄດ້ອະນາໄມເນາະພີ່ນ້ອງເອີຍ. ເບື້ອງນີ້ກໍ ໂອ້ ຢາງກຳລັງແຕກຍອດພີ່ນ້ອງເອີຍ. ງາມໆເດ້ພີ່ນ້ອງເອີຍ. ບໍ່ຮູ້ວ່າງົວເຂົ້າມາແຕ່ທາງໃດເນາະ ແຕ່ວ່າມັນເຂົ້າກໍບໍ່ເຫັນແລ້ວຮອຍມັນເນາະ. ຈັກມັນເຂົ້າປ່ອງໃດເນາະພີ່ນ້ອງ FC. ໂອ້ ຄັກໆໆໆ ກຳລັງແຕກຍອດເລີຍ. ຕົ້ນນີ້ກໍກຳລັງແຕກຍອດຄືກັນພີ່ນ້ອງ FC. ແຕ່ວ່າໂຕນີ້ມັນຖືກແດດເນາະພີ່ນ້ອງ ນີ້ຖືກແດດ. ໂຕນີ້ຖືກປູກໃສ່ກັບມັນຕົ້ນເນາະຢູ່ນີ້ ແລ້ວກໍຄານີ້ເນາະ ມັນຕົ້ນບໍ່ໄກ. ໂອ້ ຄັກໆໆໆ ໂຕນີ້ເນາະທຸກຄົນເອີຍ ນີ້. ອໍ ຂຽວດີເນາະພີ່ນ້ອງ FC ເອີຍ. ແລ້ວຢາກຖາມເລີຍເນາະພີ່ນ້ອງເອີຍ ວ່າມັນຖົມຕານີ້ບໍ່ເປັນຫຍັງຕິພີ່ນ້ອງ? ໂອ້ຍ ມັນບໍ່ເນົ່າບໍ່ເນາະ? ໂຕນີ້ເປັນສອງສັດແລ້ວເນາະ ສອງສັດ ແລ້ວກໍກຳລັງຈະອອກສັດທີສາມແລ້ວພີ່ນ້ອງ. ໂອ້ ບໍ່ຮູ້ວ່າແມງອີ່ຫຍັງໄປໄຕ່ນີ້ ບໍ່ເປັນຫຍັງຕິພີ່ນ້ອງ FC ເອີຍ. ຢູ່ນີ້ເປັນເຂົ້າເນາະ ໂອ້ ຢຽບ ອໍ ເຂົ້າເພິ່ນງາມອີ່ຫຼີພີ່ນ້ອງເອີຍ. ນີ້ບໍ່ແມ່ນເຮົາສັກເຂົ້າເນາະ ເປັນຄົນອື່ນເຂົາເຈົ້າສັກເນາະ ໃຫ້ເຂົາເຈົ້າສັກເອົາ ໃຫ້ເຂົາເຈົ້າປູກເຂົ້າໃສ່ເນາະ ນີ້. ວ້າ ໂຕນີ້ກໍຄັກພີ່ນ້ອງເອີຍ ເບິ່ງນີ້ ແຕ່ວ່າມັນເນາະ ດິນຖົມຕາເນາະພີ່ນ້ອງ. ເຮົາກໍບໍ່ຮູ້ຄືກັນວ່າດິນຖົມຕານີ້ບໍ່ເປັນຫຍັງຕິເນາະ.